ຄະນະສະເພາະກິດຂັ້ນນະຄອນຫຼວງວຽງຈັນ ເຊິ່ງປະກອບດ້ວຍພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ເມືອງສັງທອງ ແລະ ພະແນກກະສິກຳປ່າໄມ້ນະຄອນຫຼວງວຽງຈັນ ພ້ອມດ້ວຍເຈົ້າໜ້າທີ່ຕຳຫຼວດ, ທະຫານ ໄດ້ລົງກວດກາຫົກໂຮງງານປຸງແຕ່ງໄມ້ທີ່ຜິດກົດໝາຍຢູ່ເມືອງສັງທອງ ຄື ເຟີນີເຈີທ້າວດົມ ບ້ານສຳພັນນາ, ເຟີນີເຈີຈັນທີ ບ້ານເພຍລາດ, ໂຮງງານທ້າວນົງ ແລະ ທ້າວແກ້ວ ບ້ານປາກແຖບ ແລະ ໂຮງງານທ້າວລ້ານ ທີ່ຕັ້ງຢູ່ບ້ານຫີນສິ່ວ ຕິດກັບສາຍພູພະນັງ. ຜ່ານການລົງກວດກາຕົວຈິງໄດ້ພົບເຫັນບາງໂຮງງານກຳລັງຜະລິດຢູ່, ບາງໂຮງງານບໍ່ພົບເຈົ້າຂອງ ແລະ ເຟີນີເຈີຈຳນວນໜຶ່ງໄດ້ຍ້າຍບ່ອນຜະລິດ, ເຊິ່ງທັງໝົດນັ້ນລ້ວນແຕ່ໄດ້ທຳການຜະລິດທີ່ຜິດກົດໝາຍ ແລະ ໄດ້ເຮັດບົດບັນທຶກກ່າວເຕືອນມາຫຼາຍຄັ້ງແລ້ວ, ແຕ່ບໍ່ຢຸດເຊົາ. ສະນັ້ນທາງເຈົ້າໜ້າທີ່ຈຶ່ງໄດ້ຍຶດເຄື່ອງຈັກການຜະລິດ ແລະ ໄມ້ທີ່ຜິດກົດໝາຍໄວ້ດຳເນີນຄະດີ, ເຊິ່ງປະກອບມີໄມ້ທ່ອນ ແລະ ໄມ້ແປຮູບຫຼາຍກວ່າ 2 ແມັດກ້ອນ ແລະ ເຄື່ອງຈັກ 29 ໜ່ວຍ, ພ້ອມທັງຕັດໄຟແຕ່ລະໂຮງງານ ແລະ ສັ່ງໃຫ້ຍຸຕິການຜະລິດຢ່າງເດັດຂາດ. ຖ້າຫາກຝ່າຝືນຄັ້ງຕໍ່ໄປ ຈະປະຕິບັດຕາມລະບຽບກົດໝາຍຢ່າງເຂັ້ມງວດຕໍ່ເຈົ້າຂອງໂຮງງານ. ກວດພົບເຫັນຈຳນວນນີ້ ກໍໃຫ້ພາກສ່ວນກ່ຽວຂ້ອງ ຄືຂະແໜງກະສິກຳ ແລະ ປ່າໄມ້ເນາະ ເປັນຜູ້ຮັບຜິດຊອບ. ເຂົາເຈົ້າກໍອາດຈະມາເບິ່ງຕົວຈິງແລ້ວເນາະ, ແຕ່ການຈັດຕັ້ງປະຕິບັດນັ້ນ ກໍໃຫ້ປະຕິບັດຕາມຄຳສັ່ງທີ່ພວກເຮົາໄດ້ວາງໄວ້ເນາະ, ຕົວຢ່າງວ່າ ພະແນກກະສິກຳ ແລະ ປ່າໄມ້ ລະແມ່ນໃຫ້ຄົ້ນຄວ້າກ່ຽວກັບວັດຖຸດິບໄມ້ນີ້, ແຫຼ່ງທີ່ມາຂອງໄມ້, ການຂຶ້ນທະບຽນຂອງໄມ້ເນາະ. ສະເພາະເຄື່ອງຈັກ ເພາະວ່າພວກເຮົາໃນພະແນກອຸດສາຫະກຳ ແລະ ການຄ້ານີ້ ໄດ້ຈັດໄປຮິບໂຮມໄວ້ຢູ່ພະແນກອຸດສາຫະກຳການຄ້າຈຳນວນໜຶ່ງ, ຈຳນວນໜຶ່ງກໍປະໄວ້ຫ້ອງການອຸດສາຫະກຳເມືອງທີ່ກ່ຽວຂ້ອງເນາະ. ຈຳນວນນັ້ນ ພວກເຮົາໄດ້ໃຈໃສ່ດຽວນີ້ ແລະ ຂ້າພະເຈົ້າໃນນາມຕາງໜ້າໃຫ້ຄະນະສະເພາະກິດ ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ຜູ້ທີ່ເຮັດກ່ຽວກັບກິດຈະການໄມ້ນີ້ແຫຼະ ບໍ່ໄດ້ຮັບອະນຸຍາດນີ້ ໃຫ້ປະຕິບັດຕາມຄຳສັ່ງ 15/ນຍ ນີ້ຊະ ລົງວັນທີ 13 ເດືອນ 5 2016 ນີ້ຢ່າງເຂັ້ມງວດ ແລະ ຈາກນັ້ນນະ ກໍໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ເນາະ ຄຳສັ່ງດັ່ງກ່າວນີ້ເປັນຄຳສັ່ງທີ່ສັກສິດເນາະ ທົ່ວປະເທດແມ່ນພ້ອມກັນຈັດຕັ້ງປະຕິບັດ. ຖ້າເຮົາຍັງຝືນດື້ ມັນກໍຊິເປັນໂທດໃຫ້ຜູ້ກ່ຽວຂ້ອງເນາະ ທີ່ບໍ່ໄດ້ຮັບອະນຸຍາດຫັ້ນເນາະ. ການລົງກວດກາໃນຄັ້ງນີ້ເປັນໝາກຜົນໃຫຍ່ໃນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍຄຳສັ່ງເລກທີ 15/ນຍ ຂອງນາຍົກລັດຖະມົນຕີ ລົງສູ່ນະຄອນຫຼວງວຽງຈັນ, ໂດຍສະເພາະເມືອງສັງທອງ ແມ່ນເປັນເມືອງທີສີ່ໃນການລົງກວດກາ ແລະ ຍັງຈະສືບຕໍ່ປະຕິບັດໄປເມືອງອື່ນໆໃຫ້ສຳເລັດທັງເກົ້າເມືອງ ເພື່ອຄຸ້ມຄອງບັນຫາໄມ້ໃຫ້ເຂົ້າສູ່ລະບຽບຢ່າງເຂັ້ມງວດ ແລະ ເປັນຮູບປະທຳຫຼາຍຂຶ້ນ.